ປະທານ ສີຈິ້ນຜິງ ກ່ຽວກັບການພັດທະນາທົ່ວໂລກ, ຄວາມໝັ້ນຄົງທົ່ວໂລກ ຫຼືວ່າຮ່ວມຊະຕາກຳຂອງໂລກນັ້ນ ເປັນຄວາມສະເໜີທີ່ດີຫຼາຍ ແລະ ຂ້າພະເຈົ້າຄິດວ່າໂລກເຮົານີ້ມັນມີ 200 ປະເທດ ແລະ ມີພົນລະເມືອງປະມານ 8 ຕື້ຄົນຢູ່ນຳກັນນີ້. ຖ້າວ່າໂລກບໍ່ມີຄວາມປອດໄພ, ໂລກບໍ່ຄິດເຖິງຊະຕາກຳອັນດຽວກັນ ຫຼືວ່າພັດທະນາກວມລວມ ໃຫ້ມີຄວາມໝັ້ນຄົງຂອງທົ່ວໂລກນີ້, ມັນຈະເຮັດໃຫ້ເປັນໂລກທີ່ມີຄວາມແຕກແຍກ. ຄັນມີຄວາມແຕກແຍກ, ມີເສິກສົງຄາມ, ຈະບໍ່ມີຄວາມສຸກ, ບໍ່ມີການພັດທະນາ. ນີ້ເປັນຂໍ້ລິເລີ່ມທີ່ດີ ແລະ ລາວຍິນດີສະໜັບສະໜູນ ແລະ ຮ່ວມມືກັນ, ສົ່ງສຽງຮ່ວມກັນເພື່ອຕໍ່ສູ້ໃຫ້ໂລກນີ້ມີຄວາມສຸກສັນຕິ, ມີປະຊາທິປະໄຕຢ່າງແທ້ຈິງ.